ສຳບາຍດີ ສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນເດີ ແລ້ວກໍທັກທາຍສຳບາຍດີພໍ່ແມ່ພີ່ນ້ອງວ່າຢູ່ໃກ້ຢູ່ໄກເນາະ ວ່າແຕ່ຢູ່ໄທ ແລະ ຢູ່ລາວເນາະ ວ່າຊິເປັນພີ່ນ້ອງຢູ່ຕ່າງປະເທດນຳທີ່ຕິດຕາມຮັບຊົມຊ່ອງຂອງແມ່ນ້ອງແຕນຕະຫຼອດມາເນາະ. ມື້ນີ້ຂ້ອຍກະຊິໄດ້ອອກມາເປີດຄລິບຢູ່ທົ່ງນາພີ່ນ້ອງເອີຍ ຢູ່ທົ່ງນາເຂົ້ານາຍອດຫັ້ນນະ ເພາະວ່າຂ້ອຍຢາກມາຫາສັບຫຍ້າພີ່ນ້ອງເອີຍ ເພາະວ່າຫຍ້າເກີດແລ້ວນະ. ນີ້ຂ້ອຍໄມ່ໄດ້ເອົາຢາຂ້າຫຍ້າເດ້ພີ່ນ້ອງເອີຍ ເພາະວ່າຍອດທຳມະຊາດພີ່ນ້ອງເອີຍ. ແລ້ວກະຜຸຍຂ້ອຍກະບໍ່ໄດ້ເສີພີ່ນ້ອງເອີຍ ເພາະວ່າຖ້າເສີຜຸຍກະພໍດີຝົນເນາະ ນ້ຳອ່າງເມິງພີ່ນ້ອງເອີຍ ກະນ້ຳມັນສາຍໂຫ້ຍນະ ມັນກະຢ້ານອັນນ້ຳໄຫຼໄປໝົດຜຸຍນະ. ຂ້ອຍໄມ່ເຄີຍເສີຜຸຍວ່າແລ້ວກັນເນາະ ທຳມະຊາດພີ່ນ້ອງເອີຍ ໄມ່ໄດ້ມີສານເຄມີຫັ້ນນະ. ນີ້ຕອນນີ້ຂ້ອຍກະຊິໄດ້ຫາສັບຫຍ້າກ່ອນພີ່ນ້ອງເອີຍ ເພາະວ່າຫຍ້າມັນເກີດຂຶ້ນຫຼາຍແລ້ວ ຕອນນີ້ເປັນຕາໄດ້ກິນເຂົ້າຢູ່ບໍ່ເນາະພີ່ນ້ອງເອີຍ. ເພາະວ່າອັນເຂົ້ານາຍອດກະງາມຢູ່ແລ້ວພີ່ນ້ອງເອີຍ. ດຽວຊິໄດ້ໄປຫາສັບຫຍ້າກ່ອນ. ກ່ອນໄປກະຂໍຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງທີ່ເບິ່ງຄລິບແມ່ນ້ອງແຕນບໍ່ໄດ້ຂ້າມໂຄສະນາຄືເນາະ. ແມ່ນ້ອງແຕນກະຂໍຂອບຄຸນຫຼາຍໆ. ດຽວຊິໄດ້ໄປຫາສັບຫຍ້າສັບຂ່າກ່ອນພີ່ນ້ອງເອີຍ ບັດນີ້ນະ. ເຂົ້າກະສູງຂຶ້ນສູງແລ້ວພີ່ນ້ອງເອີຍ ແຕ່ເລີຍຊະ ຫຍ້າກະຫຼາຍອີ່ຫຼີຫຼໍ. ຊິໄດ້ຫາຫຼົກກ່ອນ ຫຍ້າແບບນີ້ພີ່ນ້ອງເອີຍ. ຖ້າບໍ່ຫຼົກກໍບໍ່ໄດ້ກິນເຂົ້າເດ້ ມີແຕ່ຫຍ້າກັບຫຍ້າ. ເຮົາກໍຕ້ອງໂຄ່ເອົາໂຕສ່ຳນີ້ພີ່ນ້ອງເອີຍ ບັດເຍີະກວ່ານີ້ກໍບໍ່ໄດ້ໂຄ່ດອກ ນ້ຳຖ້ວມນະ. ມັນກໍເປັນຕາໄດ້ກິນຢູ່ບໍ່ນີ້ ແຕ່ລະປີກໍໄມ່ເຄີຍຍອດດອກພີ່ນ້ອງເອີຍ ແຕ່ວ່າປີນີ້ຄືວ່າແລ້ວເນາະ ກໍຂ້ອຍກໍຢ້ານໄມ່ມີຜູ້ເຮັດແດ່ພີ່ນ້ອງເອີຍ ເຊື່ອວ່າເງິນນະ ກັບແມ່ ແມ່ກໍເຖົ້າແດ່ລະພີ່ນ້ອງເອີຍ ກັບບ່າວມົດ ບ່າວມົດເພິ່ນກໍຢາກໄປຫາເຮັດງານລະ ຢູ່ກໍຄືວ່າລະພີ່ນ້ອງເອີຍ. ເຂົ້າເສີງາມຢູ່ເດ້ພີ່ນ້ອງເອີຍ ແຕ່ເລີຍຊະ ຫຍ້າຫຼາຍ. ຖ້າມີໂຄ່ສ່ຳນີ້ກະເຍີະກວ່ານີ້ກະຫຼົກຍາກພີ່ນ້ອງເອີຍ. ຕະເລີນເປັນເຄີກະເຮົາກະເອົາເສມສັບ. ນີ້ ໂຕນີ້ນະ ມັນແມ່ນເຂົ້າເດ້ພີ່ນ້ອງເອີຍ ຫຍ້ານະ ກົກອິດໆນີ້ນະ ແຕ່ມັນກໍຄ້າຍຄືເຂົ້າ. ມຸງນີ້ແຮງຫຼາຍພີ່ນ້ອງເອີຍ ກຳລັງນ້ອຍໆຢູ່ນະ ຫຍ້ານະ. ປາດໂທ້ ຄືບໍ່ເກີດຂຶ້ນກະເນາະ. ຝົນຕົກແລ້ວກໍພໍດີມັນແດດພີ່ນ້ອງເອີຍ ແລ້ວກໍຫຍ້າກະທີ່ທາງຂຶ້ນວ່າແລ້ວກະ ໂຕເປັນເຄີນີ້ກໍເລິກພີ່ນ້ອງເອີຍ ເລິກເນາະ ເຍີະຫຼາຍກະດອນີ້. ໂຕນີ້ຕຶກພັນເຜີຢູ່ ພັນເຜີເຂົ້າຢູ່ໄດ໋. ອກສີ່ລະສາມ ຄືໄປເທາະຢູ່ເທິງ. ສອງອີ່ນ້ອງກໍລົງມາຫຼົກຊອຍແລ້ວພີ່ນ້ອງເອີຍ. ເຫັນຂ້ອຍງຽບໆຢູ່ຜູ້ດຽວນະ ຜູ້ດຽວລົງ ແຕ່ເກົ່ານະຜູ້ດຽວດິນຢູ່ເດ້. ເອົາລູກໃສ່ກະສາມເດີລູກເດີ. ມາກະສາມມາລະ ກະສາມຕິ. ກະລະມັນຂຶ້ນນີ້ກະ ໂອ້ຍ ພີ່ນ້ອງເອີຍ ຫຍ້າຂະໜາດ ເອົາສ່ຳນີ້ນະພໍດີລະ ຫຍ້ານະ ເພາະວ່ານ້ຳມີແຕ່ລະບົ່ມມັນ ພີ່ນ້ອງເອີຍ. ກະຄັນຝົນຕົກລົງກະ ນ້ຳກະເຕັມແລ້ວ ພີ່ນ້ອງເອີຍ ຫຍ້າກະບໍ່ເກີດດອກເດ້ຄັນ ເພາະວ່າລະຝົນກະບໍ່ຕົກນະ. ຕອນນີ້ກະໝໍເງິນເພິ່ນກະຊິໄດ້ເຮັດກິນກໍ ພີ່ນ້ອງເອີຍ ໂລະໄກ່ນະ ຈັບໄກ່ໂຕໜຶ່ງ ພີ່ນ້ອງເອີຍ. ຕົ້ມນ້ຳກະຮ້ອນໆລະ. ໄກ່ກະຍຸບເອົາໂຕມີເຍີໄປເລີຍພີ່ນ້ອງເອີຍ ຍຸບເອົາໂຕພໍດີລາບ ເພາະວ່າຈະກິນລາບນະ. ກິນແຕ່ແກງໜໍ່ໄມ້ ກິນແຕ່ແກງໜໍ່ໄມ້ ອາຫານບໍ່ມີ ບໍ່ເງິນລະ ບຳລຸງກໍພີ່ນ້ອງເອີຍ ເຄີຍຈະຄອດເດືອນຄອດລະ ບຳລຸງອາຫານກ່ອນ. ໄດ້ມາເຜົາກ່ອນພີ່ນ້ອງເອີຍ ເງິນເພິ່ນໄປຂູດເຕົາຖ່ານນະ. ຜົາແລ້ວ ແລ້ວກະໝໍເງິນເພິ່ນຊິໄດ້ມາຈວະພີ່ນ້ອງເອີຍ ບັດນີ້ນະ. ນີ້ນະ ຄົວເຂົ້າໄມ້ພີ່ນ້ອງ ເຂົ້າໄມ້ບໍ່ໄດ້ເອົາມານະ. ດຽວມາແລ່ສີມັນອອກກ່ອນພີ່ນ້ອງເອີຍ ເພາະວ່າຢາກລາບເອົານະ ເພາະຢາກກິນລາບພີ່ນ້ອງເອີຍ. ຊີ້ນໄກ່ນ້ອຍ ມີຊີ້ນໄກ່ເຍີເນາະ ໄກ່ພູໂອກກໍໄປກິນຍາມໜ້າ. ປີນີ້ແລ້ງອີ່ຫຼີ ແລ້ງອີ່ຫຼີ. ເອົາບໍ່ໄດ້ບໍ່? ຕົ້ມນ້ຳພີ່ນ້ອງເອີຍ ຕົ້ມນ້ຳໃຫ້ລາບນະ ຄ້າງຄືກ່ອນ. ບ່າວນ້ອຍໄປປີ້ງ ປີ້ງມັນນີ້ນະ. ໄກ່ກໍບໍ່ມີຊີ້ນພີ່ນ້ອງເອີຍ ໄກ່ນ້ອຍພໍກະລະ. ບັດນີ້ກະດູກມັນກໍຊິໄດ້ມາພັກເດີພີ່ນ້ອງ ພັກໝຸນໆ ແລ້ວກໍເຮົາກໍຊິໄດ້ເຮັດລູກກອນໄປຕົ້ມນະ ຕົ້ມ ແລ້ວກໍຊິໄດ້ເອົາມາຕຳອີກນະກະ. ກະດູກອ່ອນແລ້ວໄກ່ນ້ອຍ. ມື້ນີ້ອາກາດດີພີ່ນ້ອງເອີຍ ລົມ ມີລົມນະ ມີລົມແຮງ ຈັກແດດຫັ້ນ ຕຳເຂົ້າໃໝ່ກ່ອນນະ. ນີ້ຜັກກະດູກມັນພີ່ນ້ອງເອີຍ ນີ້ນະ. ມັນເປັນລອມແລ້ວລະພີ່ນ້ອງເອີຍ ຂ້ອຍກະຊິໄດ້ເອົາໄປໃສ່ໝໍ້ກ່ອນ. ຂະໜົມຫິມະໄດ໋ ນີ້ກໍໄປເສີບ. ຊີ້ນມັນປະມານນີ້ລະພີ່ນ້ອງເອີຍ ບໍ່ໄດ້ຫຼາຍບໍ່ເລີຍນະ. ດຽວເຮົາເອົາເງິນເປັນຊອຍນະ ຊອຍເປັນຕອນນ້ອຍໆ ແລ້ວກະເອົາໄປຄັ້ນມາສົ້ມພີ່ນ້ອງເອີຍ. ມີມະນາວ ເຮົາກໍຄັ້ນມາສົ້ມເອົາ. ດຽວມາໃສ່ໝໍ້ກ່ອນ. ຊອຍແລ້ວຊິໄດ້ຮຸບໃສ່ຖ້ວຍກ່ອນພີ່ນ້ອງເອີຍ. ເອົາໄປຄັ້ນມາສົ້ມບໍ່? ໄດ້ມາຊື້ເກືອເປັນລູກກ່ອນພີ່ນ້ອງເອີຍ ໄປຄັ້ນມາສົ້ມມາແດງກ່ອນ. ປາແຕ່ຊື້ຫຼາຍບໍ່? ໂອ້ ມັນເຄັມ. ຂະຫຼົ່ນ. ດຽວຂ້ອຍກໍຊິໄດ້ມາຖ້າອັນກະດູກມັນອອກມາຕຳກ່ອນ ພີ່ນ້ອງເອີຍ ບັດນີ້ນະ ສຸກແລ້ວໄດ໋ ໄຟກໍໄດ້ໃຈຂະໜາດແຮງອີ່ຫຼີ. ໂຕນີ້ນະ ບ່າວເງິນເພິ່ນໄປຂັນມົດແດງມາແລ້ວ ພີ່ນ້ອງເອີຍ ຂັນນັ້ນ ເອີຍເລີ ປັ່ນບໍ່? ຂ້າວສຸກໆ ເພາະວ່າຍັງຊິໄດ້ຕຳຢູ່ນະ. ຊິໄດ້ເອົາມາຕຳກ່ອນ ເອົາໄປຕຳໝູນນະ. ຊີ້ນໂຕນີ້ກະທີ່ຂັນມົກສົ້ມມາ ແລ້ວກະເຮົາກະຊິໄດ້ໄປໂລະເພື່ອມັນສຸກກ່ອນ ພີ່ນ້ອງເອີຍ. ໂລະນ້ຳຮ້ອນກ່ອນ ເອີຍ. ໂອ້ຍ ຮ້ອນ. ໂລະສອງນ້ຳພຸ້ນໃດ໋ ພີ່ນ້ອງເອີຍ. ດຽວຂ້ອຍກໍຊິໄດ້ມາເອົາໝາກແຮງກ່ອນ ພີ່ນ້ອງເອີຍ. ໝາກແຮງມາກິນກັບລາບໄດ໋. ບໍ່ໄດ້ເອົາພວກມາຊື້ຊ້ຳ. ບັດນີ້ກໍພໍແລ້ວພີ່ນ້ອງເອີຍ ພໍແລ້ວ ສ່ຳນີ້ກໍເອົາຫຼາຍກິນບໍ່ໝົດ. ດຽວຂ້ອຍຊິໄດ້ມາເອົາຍອດໝາກບີໄມ້ກ່ອນພີ່ນ້ອງເອີຍ. ສອງຍອດພໍບໍ່? ເອົາຕົວນີ້ເນາະ ຕົວນີ້ເນາະ. ໂອ້ຍ ເອົາຍັງເອົາໄປເຖິງພໍລະ. ນີ້ ດຽວຂ້ອຍກໍຊິໄດ້ມາຫຼົ່ນໄຜ່ກ່ອນພີ່ນ້ອງເອີຍ. ຜັກນີ້ຫຼົ່ນໄຜ່. ອ້າຍ ກໍ ຄວັດ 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 ຄວັດ. ຫຼົ່ນໄຜ່ພໍໄດ້ໃຫ້ມັນຍຸບຫັ້ນນະ. ແນວມັນພີ່ນ້ອງເອີຍ ຖ້າດອກມັນນະປີ້ງ ຍຸບລະ ພໍລະສ່ຳນີ້ກະ. ຊິໄດ້ມາຊື້ໝາກກິດໝາກເກືອແປ້ງນົວກ່ອນພີ່ນ້ອງເອີຍ. ນ້ຳຍັງຮ້ອນຢູ່ ຍັງຮ້ອນຢູ່. ຊິໄດ້ເອົາຜັກລົງພີ່ນ້ອງເອີຍ. ລາບໄກ່ກໍໄດ້ແລ້ວໄດ໋ພີ່ນ້ອງເອີຍ ບັດນີ້ນະ. ດຽວຂ້ອຍກໍຊິໄດ້ມາເຈາະໃສ່ຖ້ວຍກ່ອນ ໃສ່ຖ້ວຍຜັກນີ້ພີ່ນ້ອງເອີຍ. ນີ້ຕັກຫຼາຍຢ້ານເປັນຂີ້ເຫງິນນະ ຕັກເອົາສັກໜ້ອຍ. ນີ້ ອັນນີ້ກະມາເດີພີ່ນ້ອງເດີ ມາກິນເຂົ້າງ່າຍນຳເດວເດີ. ອາຫານການກິນເຮົາມື້ນີ້ກະອາຫານດີພີ່ນ້ອງເອີຍ ກັບມາແຫງ ຍ້ອນວ່າດິນໄໝນະ. ນີ້ລາບໄກ່ພີ່ນ້ອງເອີຍ. ມາພີ່ນ້ອງ ກິນເຂົ້ານຳເດວບັດນີ້. ລາບໄກ່ແຊບໆ ອາຫານດີ ກັບມາແຫງອ່ອນ. ເອົາ ເອົາ ມາກິນພີ່. ນ້ຳຕົ້ມ. ວ້າວ ຕັບມັນ. ປັນກັນ ປັນກັນ. ນີ້ກໍຂ້ອຍກໍຊິໄດ້ມາຂໍປິດຄລິບກ່ອນພີ່ນ້ອງເອີຍ. ຄລິບນີ້ຂ້ອຍກໍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງສ່ຳນີ້. ຄລິບໜ້າພໍ້ກັນໃໝ່ເດີພໍ່ແມ່ພີ່ນ້ອງເດີ. ກໍຂໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງໃຈ ກົດໄລກົດແຊໃຫ້ເນາະ. ດຽວຂ້ອຍກໍຊິໄດ້ຂໍຕົວພັກຜ່ອນກ່ອນພີ່ນ້ອງເອີຍ ບັດນີ້ກະ.